ແອັບດິງດອງເປັນແອັບຈັ່ງໃດ? ດິງດອງ ດິງດອງແມ່ນແອັບໂຊຊຽວມີເດຍເພື່ອສັງຄົມລາວເນາະ ພັດທະນາຈາກແອັບຄິດຮອດ. ຈຸດປະສົງກໍຢາກໃຫ້ສັງຄົມລາວເຮົາໄດ້ມີສິ່ງດີໆ ບໍ່ຕ້ອງເອື້ອອີງໃຊ້ເຄື່ອງມືຂອງຕ່າງປະເທດຫຼາຍເນາະ. ປຽບທຽບຕົວຢ່າງຄືປັດຈຸບັນນີ້ ປີ 2024 ນີ້ ຂໍ້ມູນຍັງບໍ່ເປັນທາງການນີ້ເນາະ ຄົນລາວເຮົານີ້ໃຊ້ອິນເຕີເນັດນີ້ມີຢູ່ປະມານ 5 ລ້ານຄົນເນາະ. ແລ້ວກະຈ່າຍຄ່າໂຄສະນາໃຫ້ເຟສບຸກປະມານ 7 ລ້ານຫາ 30 ລ້ານໂດລາຕໍ່ປີ. ໂອ້ ລັດຖະບານບໍ່ໄດ້ເກັບພາສີ? ລັດຖະບານບໍ່ໄດ້ເກັບພາສີ. ໂອ້ ແລ້ວບາດນີ້ 7 ລ້ານຫາ 30 ລ້ານໂດລາຕໍ່ປີ. ຄົນລາວທີ່ຈ່າຍຄ່າເຟສບຸກ ບູດໂພສຕ່າງໆ ຈຸດປະສົງຫຼັກໆກໍແມ່ນເພື່ອເຂົາເຈົ້າຢາກຂາຍສິນຄ້າ ແຕ່ສິນຄ້າທີ່ເຂົາເຈົ້າຢາກຂາຍຫັ້ນ ກໍຢາກຂາຍໃຫ້ຄົນລາວເຮົາເອງ ເຊິ່ງບາງຄັ້ງເວລາໄປບູດ ໄປໂພສ ກໍພັດໄປຕົກປະເທດອື່ນກໍມີເນາະ. ຖ້າວ່າຜູ້ເຮັດບໍ່ເປັນ. ແຕ່ວ່າແອັບດິງດອງນີ້ຈະມາແກ້ໄຂບັນຫາໃນຈຸດຕົວນີ້ໄດ້ຈັ່ງໃດ? ຈະຊ່ວຍທາງຝັ່ງລັດ ແລະກໍຊ່ວຍທາງນັກທຸລະກິດ? ແອັບດິງດອງເຮົາຢາກເປັນສ່ວນກາງ ອຳນວຍຄວາມສະດວກໃຫ້ທາງຜູ້ໃຊ້ທີ່ເປັນຄົນລາວ ແລ້ວກໍພາກລັດເນາະ ໃຫ້ສາມາດຈອດກັນໄດ້ເນາະ. ຄົນລາວເຮົາເອງກໍສາມາດໃຊ້ງານງ່າຍ ຜູກບັນຊີກໍງ່າຍ ຫາລາຍໄດ້ໃນນັ້ນກໍໄດ້ອີກເນາະ ຈາກວິວ ຈາກໂພສ ຈາກຫຍັງຕ່າງໆເນາະ. ສ່ວນທາງພາກລັດກະຈະອຳນວຍຄວາມສະດວກດ້ານການເຂົ້າເຖິງການຊ່ວຍເຫຼືອເນາະ ແລ້ວກະສາມາດເບິ່ງເລື່ອງນິຕິກຳຕ່າງໆ ເພາະວ່າອັນນີ້ມັນເປັນຂອງຄົນລາວໃຊ້ພາຍໃນລາວເຮົາ. ໂຕດິງດອງນີ້ຈະເປັນມາຄຸມເລື່ອງການເງິນແມ່ນບໍ່? ເລື່ອງບັນຊີທາງດ້ານການເງິນ ມັນແຕກຕ່າງກັບອັນໂຕຄິດຮອດຈັ່ງໃດ? ແອັບຄິດຮອດ. ທີ່ຈິງມັນກໍແມ່ນໂຕຄິດຮອດເລີຍຫັ້ນລະ ຕ່າງແຕ່ເຮົາເພີ່ມໂມດູນ ບາງໂມດູນ ຟັງຊັນ ແລ້ວກໍເພີ່ມການຕະຫຼາດຂຶ້ນມາຕື່ມເນາະ ເພື່ອໃຫ້ຄົນເຂົ້າເຖິງໄດ້ງ່າຍຂຶ້ນເນາະ ມີການເຊື່ອມກັບບັນດາທະນາຄານ ເປັນລາວ QR ເນາະ ເຊິ່ງການຫາລາຍໄດ້ຢູ່ໃນນັ້ນກໍຈະມີຈາກໂພສ ຈາກຄົນມາວິວເບິ່ງເນາະ ຈາກຄົນມາກົດຄອມເມັນເນາະ. ໂມເດວຄ້າຍໆກັບຕິກຕັອກເນາະ. ຄ້າຍໆກັນກັບເຟສບຸກ ກັບຕິກຕັອກ. ແມ່ນ. ໂອເຄ ແຕ່ວ່າການຊຳລະນີ້ແມ່ນທັອບອັບແມ່ນບໍ່? ທັອບອັບຈາກທະນາຄານ ມັນເປັນກະເປົາເງິນແມ່ນບໍ່? ວໍເລັດບໍ່? ແມ່ນ ຊື້ໂດຍກົງກໍໄດ້ ຫຼືວ່າຈະຊື້ຜ່ານອັນໂຕອັນກະເປົາຂອງເຮົາກໍໄດ້ ແຕ່ຂອງເຮົາຫັ້ນໃບອະນຸຍາດຍັງບໍ່ທັນແລ້ວເນາະ ຕ້ອງໄດ້ເຮັດເລື່ອງນິຕິກຳຕື່ມອີກ. ໂອເຄ. ແຕ່ວ່າຜູ້ທີ່ມາສ້າງລາຍຮັບ ກໍຈະສາມາດຜູກບັນຊີຂອງລາວເຂົ້າເລີຍເນາະ ໄດ້ງ່າຍເນາະ ຈະຕ່າງຈາກອັນເຟສບຸກ ຢູທູບ ຕິກຕັອກ ເວລາຜູກບັນຊີ ບາງເທື່ອບັນຊີລາວຜູກບໍ່ໄດ້ ກໍໄປຜູກບັນຊີໄທໃສ່ນັ້ນເອງເນາະ ເວລາຮັບເງິນມັນກໍຫຍຸ້ງຍາກ. ແມ່ນໆ ເຮົາ ລັດຖະບານກໍເກັບເງິນບໍ່ໄດ້ເນາະ. ແມ່ນ ແມ່ນ ຄັນວ່າຈັ່ງຊັ້ນ ລັດຖະບານເຮົາກໍເກັບບໍ່ໄດ້. ໂຕນີ້ກໍ ຄືເງິນທີ່ຄົນລາວເຮົາຈ່າຍຄ່າໂຄສະນາໃນເຟສບຸກ ຕິກຕັອກ ຄືກັນ 30 ລ້ານເນາະ ໂດລາ. 7 ລ້ານຫາ 30 ລ້ານ ກໍໄປຕົກຢູ່ສິງກະໂປເນາະ ບໍ່ໄດ້ຕົກຢູ່ລາວ ຫຼືວ່າບໍ່ໄດ້ຕົກຢູ່ໃສ. ແຕ່ວ່າຄ່າໂຄສະນາກໍແມ່ນ 10 ເປີເຊັນຕິແມ່ນບໍ່? ແມ່ນໆ ແລ້ວແຕ່ປະເພດ ແລ້ວແຕ່ປະເພດ. ແມ່ນບໍ່? 10 ເປີເຊັນກໍເກືອບ 3 ລ້ານໂດລາ. ແມ່ນ ອັນນີ້ແມ່ນໜ້ອຍເນາະ ອັນນີ້ແມ່ນປະເມີນໂຕຂັ້ນຕ່ຳ. ໂອເຄ ຂອບໃຈ ຂອບໃຈເຮຍໃຫຍ່.